ບາຍດີ ສະບາຍດີ ສະບາຍດີ ຍາມແລງໆ ມາພົບມາພໍ້ກັບຊ່ອງບ່າວເສືອຕາມເຄີຍ. ມື້ນີ້ເບິດມື້ຝົນຕົກຫາກໍເຊົາ. ບ່າວເສືອເລີກຈາກວຽກມາ ມາເບິ່ງກັນວ່າບ່າວເສືອຈະໄປໃສ. ມາ ໂອ້ ຫຼັງຈາກຟ້າຝົນຢຸດຕົກເນາະ ພາຍຸເຂົ້າຝົນຕົກ ບ່າວເສືອກະມາທົ່ງໄຮ່ທົ່ງນາຄືເກົ່າພີ່ນ້ອງ ມາຫາເກັບຫອຍເກັບປູ. ມັນສວຍນີ້ ບໍ່ໄດ້ໄປຖ່າຍຄລິບທາງໃດ ພາກັນສັ່ງເຝີ ສັ່ງເຂົ້າປຽກມາກິນຢູ່ຫ້ອງການ ກໍເລີຍບໍ່ໄດ້ຖ່າຍຄລິບບາງສວຍນີ້. ຕອນແລງບ່າວເສືອກໍເລີຍອອກມາຫາຢູ່ຫາກິນຕາມເຄີຍພີ່ນ້ອງ ເກັບບັກຫອຍບັກປູບັກຫອຍຄືເກົ່າ. ອາກາດຢູ່ຕອນຝົນເຊົາຕົກ ໂອ້ ເຂົ້າເພິ່ນກຳລັງເລີ່ມອອກເນາະ ກ້າເພິ່ນ ຫວ່ານເອົາຕິ ເຂົ້ານາຫວ່ານ. ໂອ້ ກົບ ໄປລໍຊົມລໍລຸ້ນນຳກັນ ວ່າບ່າວເສືອຊິໄດ້ບໍ່ ໄດ້ຫອຍໄດ້ປູໄປກິນຄືເກົ່າບໍ່ ວ່າຈະໝານບໍ່ມື້ນີ້ ວ່າຈະໝານບໍ່. ເພາະວ່າຖາມໝູ່ ໝູ່ວ່າ ເຫັນມັນອອກຫຼາຍຢູ່ ຫອຍປູອອກຫຼາຍຢູ່ ມຶງມາເກັບເອົາໂລດເດີ ວ່າຊັ້ນ. ພໍແຕ່ເລີກວຽກ ເມືອຖ່າຍເຄື່ອງຖ່າຍຂອງ ຂັບລົດຈັກອອກມາເລີຍ. ທ້ອງຟ້າກໍຍັງຄຶ້ມໆຢູ່ພີ່ນ້ອງ ຍາມຝົນຄືຈັ່ງຊີ້ແຫຼະເນາະ ວ່າແຕ່ຢູ່ໃສ ຝັ່ງໄທ ຝັ່ງອຸດອນ ໜອງຄາຍ ກໍຄືໄດ້ຍິນວ່າຝົນຕົກນ້ຳຖ້ວມກໍມີ. ໄປ ໄປ ຕິດຕາມເບິ່ງນຳກັນວ່າບ່າວເສືອຊິໝານບໍ່ມື້ນີ້. ມາ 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 ຮອດລະ ຮອດໝ່ອງຫາຢູ່ຫາກິນຄືເກົ່າ. ນ້ຳເຕັມລະແມ່ນພີ່ນ້ອງ ນ້ຳເຕັມໄຮ່ເຕັມຄັນລະ. ແຕ່ກ່ອນມາບໍ່ມີນ້ຳ. ໂອ້ ມັນຄືຂຸ້ນແທ້ລະ ຊິມີໃຫ້ເກັບບໍ່ ນ້ຳຂຸ້ນແນວນີ້. ຝົນມັນຫາກໍຕົກເນາະ. ໂອ້ ມັນບໍ່ເຫັນດອກຫອຍນະແນວນີ້. ເບິ່ງເຂົ້ານ້ຳເພິ່ນເຕັມໄຮ່ເຕັມຄັນລະ. ໂອ້ຍ ບໍ່ເຫັນແລ້ວຫອຍ. ນ້ຳມັນຂຸ້ນພີ່ນ້ອງ. ຝົນຫາກໍຕົກໃໝ່ຄືວ່າແຫຼະ. ເຂົ້ານາເພິ່ນ ເຂົ້ານາຫວ່ານເພິ່ນ. ນ້ຳມັນຂຸ້ນພີ່ນ້ອງ ນ້ຳເຕັມຄັນ ນ້ຳຂຸ້ນ. ບໍ່ເຫັນດອກຫອຍນະ. ມັນຕ້ອງມາກ້ານຕອນເດິກເນາະ. ກົບຂຽດ ຕ້ອງມາກ້ານຕອນເດິກໆ ມາໄຕ້ໂຄມເອົາ. ນ້ຳມັນຂຸ້ນ ມັນບໍ່ເຫັນພີ່ນ້ອງ. ແຕ່ວ່າກ່ອນລາວປູກເຂົ້າລາວໄດ້ ເຂົ້ານາລາວ ຂຽວງາມແທ້ເນາະ. ນ້ຳຕາມທ້ອງຖິ່ນ. ເຂົ້າຂຽວອຸ້ມທຸມ ສຸດ. ແລ້ວຊາດ ນ້ອງເອີຍ ວ່າຊິມາຫາຫອຍ ບໍ່ມີຊ້ຳ ນ້ຳມັນຂຸ້ນ. ນ້ຳມັນຂຸ້ນເລີຍບໍ່ໄດ້ຊ້ຳຫອຍ. ມີແຕ່ຫອຍຕາຍຟູອຶງລຶງຢູ່ນີ້. ອັນນີ້ມັນເຂົ້ານາໃໝ່ເດ້ນີ້ ຄວາມປົ່ງ. ໂອ້ຍ ບໍ່ໄດ້ຊ້ຳ ບໍ່ໄດ້ຊ້ຳ. ໂອ້ ສະອອນເຂົ້າລາວ ສະອອນເຂົ້າງາມ ກຳລັງຂຽວ ແລ້ວກໍແຕກກໍແຕກຝຸ່ມແລ້ວເນາະ. ມັນຂຶ້ນມາໄຂ່ ໄດ້ໂຕໜຶ່ງ. ໂອ້ ມັນກຳລັງໄຂ່ ປ່ອຍມັນຊະ. ເອົາ ໄຂ່ຕໍ່ໄປ ເກີດແຜ່ລູກ. ໂອ້ຍ ສະອອນເຂົ້າລາວ ກຳລັງຂຽວ ກຳລັງງາມ. ໂອ້ຍ ບໍ່ມຸ້ມຕອນຄ່ຳພຸ້ນແຫຼະ ຊິໄດ້ມາກ້ານຕອນເດິກຕອນຄ່ຳ. ໄຕ້ໂຄມໄຟມາໄຕ້ ຄືຊິໄດ້ກິນແລ້ວເນາະແນວນີ້. ໃສ່ເບັດເນາະ ໂອ້ ເນາະ ໃສ່ເບັດປາຄໍ່ຄືຕອນຢູ່ສະຫວັນນະເຂດເນາະ. ໂອ້ ຫອຍໂຕນີ້ ປາ ສອງໜ່ວຍຕິດກັນ. ຂຽວງາມ ຂຽວງາມ. ໃສ່ເບັດປາຄໍ່ເອົາບໍ່ເນາະ? ໄດ້ສາມໂຕ. ມັນຝົນຫາກໍເຊົາຄືວ່າແຫຼະ. ຝົນຫາກໍເຊົາ ມັນບໍ່ທັນໄດ້ຂຶ້ນມາເທື່ອ. ຝົນຫາກໍຕົກຢູ່ເຊົາ. ງາມໆ ວິວນີ້ ວິວງາມ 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 ວິວງາມ. ບໍ່ມີດອກພີ່ນ້ອງເອີຍ. ທາງພຸ້ນກຳລັງດຳນາກໍຊິແລ້ວລະເນາະ ເຮົາເບິ່ງຄລິບຢູ່ ພາກັນໄຖນາດຳນາ ພໍຊິແລ້ວແລ້ວ ມີນ້ຳ ດີໃຈນຳ ມີນ້ຳດຳໄຮ່ດຳນາລະ. ບັນຍາກາດ ສຽງກົບ ສຽງຂຽດຮ້ອງ. ກົບຂຽດຄືຊິຫຼາຍເນາະ. ໂອ້ ປາ ປາ ໂອ້ ປາຄໍ່ ປາຄໍ່ມັນ ຄໍ່ມັນບືນ. ກ້ານກົບກ້ານຂຽດມື້ແລງ ວ່າຊະໄດ໋. ບໍ່ກິນກົບກິນຂຽດກະຊິມາກ້ານ. ນີ້ຫອຍອີກໂຕໜຶ່ງ. ມັນບໍ່ທັນອອກເນາະພີ່ນ້ອງ. ນ້ຳຕອນນີ້ເຕັມ ເຕັມໄຮ່ເຕັມຄັນ. ຕັກກະແຕນກະແຕກຍາວໆ ພຸ້ນ ກົບຂຽດ ຂຽດມັນຮ້ອງ. ບັນຍາກາດ ໂອ້ຍ ຫຼັງຈາກຝົນຕົກແລ້ວ ມັນກະຄັກສຸດ ບັນຍາກາດແນວນີ້. ກົບຂຽດຫຼາຍເດ້ນີ້ ມັນຮ້ອງ. ຄັນມາກ້ານກາງຄືນ ຂ້ອຍຢ້ານງູ ບໍ່ມີເກີບບັງຕຸບ ບໍ່ໄດ້ຢ້ານຫຍັງ ຢ້ານມັນຕອດ. ກາງຄືນງູມາກິນກົບກິນຂຽດເລີຍ ຂຽດຫຼາຍຮ້ອງແນວນີ້. ຜັກຫຍັງອັນນີ້? ບໍ່ມີ ບໍ່ມີ ບໍ່ໝານມື້ນີ້ ບໍ່ເຫັນມີພໍໂຕ ໄດ້ແຕ່ສອງສາມໂຕ ບໍ່ໝານ ບໍ່ໝານ. ຕ້ອງມາຕອນນ້ຳຝົນຕົກຄ່ອຍໆເນາະ ມາຕອນນີ້ຄືວ່າແຫຼະ ນ້ຳມັນຂຸ້ນ ນ້ຳມັນຫຼາຍລະ. ບໍ່ເຫັນພໍໂຕ. ປົກກະຕິໄຮ່ນີ້ນະ ໄຮ່ນີ້ບ່າວເສືອມາເກັບນີ້ ປາດ ເຕັມ ເກັບຈົນບໍ່ລ່ອນແຫຼະ ຄວາມມັນຫຼາຍ ທັງຫອຍທັງປູ. ບໍ່ໄດ້ມາອາທິດດຽວ ນ້ຳເຕັມລະ. ຊ້ອນເນາະ ຊ້ອນອີໜ້ຽວ ຊ້ອນຫຍັງ ຈັກໜ້ອຍເນາະ ລະດູຊ້ອນ ຊ້ອນໜ້ຽວ ຊ້ອນຮວກ ຊ້ອນຫຍັງ. ແມງໜ້ຽວບ່າວເສືອກິນຢູ່ ແມງອີໜ້ຽວ ຮວກກົບບໍ່ກິນ. ບໍ່ມີ ຊິລໍຖ້າຄ່ຳໆບໍ່ເນາະ ລໍຖ້າແລງໆຄ່ຳໆ ຈຶ່ງຊິມາໄຕ່ໂຄເບິ່ງໃໝ່. ມາໄວໂພດບໍ ມັນກະ 5 ໂມງກວ່າແລ້ວເດ້ລະ. ມາໄວໂພດ ປະມານສີ່ຄ່ຳໆ ຕາເວັນຕົກດິນພຸ້ນ ມາໄຕ່ໂຄມເອົາ ໜ້າຈະມີຕອນນັ້ນນະ. ມາໄວເກີນ ມາໄວເກີນ ຄິດວ່າມັນຊິມີ ຄິດວ່າມັນຊິອອກ. ຢາກມີເບັດນ້ອຍໆເນາະ ຄືຕອນບ່າວເສືອຢູ່ສະຫວັນ ໄປຫຍັງເກາະ ໄປປັກ ຕອນນັ້ນກັບບ່າວອອຍ ບ່າວພໍ່ນ້ອງທຳ ບ່າວອອຍ ນ້ອງທຳ ຄູ່ແຝດເນາະ ຕອນນັ້ນຫາກິນ ໂອ້ຍ ຄືວ່າມ່ວນ ຄືວ່າແຊບ ເບັດປາເຂັງປາຄໍ່. ຄິດຮອດຢູ່ ຄິດຮອດບັນຍາກາດເກົ່າໆຕອນນັ້ນ ຮອດທຸກຄົນ ຮອດຕອນຫາຢູ່ຫາກິນ ຄິດຮອດເບິດທຸກຜູ້ທຸກຄົນຫັ້ນລະ ທີ່ເຄີຍໄປຢູ່ໄປກິນນຳ ທີ່ເຄີຍສ້າງຄວາມອົບອຸ່ນນຳ. ບໍ່ເຄີຍລືມ ບໍ່ເຄີຍຫຍັງ. ຄິດຮອດຄືເກົ່າ. ການເວລາເນາະ ມັນກໍຕ້ອງມີການປ່ຽນແປງໄປ. ວ່າບໍ່ໄດ້ ອະນາຄົດທາງໜ້າ ບໍ່ມີໃຜເບິ່ງອອກ. ຄັນຮູ້ອະນາຄົດທາງໜ້າກໍຄືຊິຖືກລອດຕະລີພຸ້ນແຫຼະເນາະ. ເປັນຈັ່ງໃດກັນແດ່ ພີ່ນ້ອງປ້ອງປາ ມີຄົນຖືກຢູ່ຫວາ? ລອດເຕີຣີ ມີຄົນໂຊກ ມີຄົນໝານຢູ່ບໍ່? ຈັກບ່າວເສືອໄຕ້ທູບອີ່ຫຍັງ 124 421 ບໍ່ໃກ້ພໍໂຕ ບໍ່ໃກ້ພໍໂຕ ໄຕ້ບໍ່ຄິວລະດຽວນີ້ ບໍ່ຄືຕອນໄຕ້ກັບອຳມາລາເນາະ ໄຕ້ກັບຕຳມາລາຄືວ່າຄິວໆ ບອກເລກຄິວຢູ່. ເລາະຍ່າງເລາະຄືເກົ່າແຫຼະພີ່ນ້ອງ ເລາະຊົມບັນຍາກາດ ທົ່ງໄຮ່ທົ່ງນາ ຮັບວິວອາກາດສົດໆແນວນີ້ ດີກວ່າວິວຢູ່ແຖວບ້ານ ວິວກັບບ້ານ ລົດຕິດ ຝົນຕົກແນວນີ້ກໍກຽມນ້ຳຖ້ວມອີກເລີຍ ນ້ຳຖ້ວມທາງ. ໂອ້ ຍອດຜັກບົ້ງແດງ ຍອດຜັກບົ້ງແດງ ແຕ່ມັນກໍຍັງບໍ່ຫຼາຍ. ກົກຫຍັງ? ກົກຕົວແຄປ່າຫວາ? ປ້າ ຍອດອວບໆຢູ່ໃດລະ? ຫາກບໍ່ທັນຫຼາຍ ມີແຕ່ຍອດອວບໆນະ. ບົ້ງແດງ ເບິ່ງເຂົ້າລາວກຳລັງປົ່ງຂຶ້ນໃໝ່ ລາວຫວ່ານເຂົ້າລາວ. ເຫັນງົວກະພຸ້ນ ຮອດສອບເງິນກັບສອບທອງເນາະ ເຫັນງົວແລ້ວກະໄດ້ ກະສອບເງິນກະສອບທອງ. ຍຸງ. ບັນຍາກາດຟ້າຫຼັງຝົນ ມັນກະຂຽວງາມອຶມລຶມແລ້ວນະ ເຂົ້າກະກຽມອອກຮວງເນາະ. ຈັກເດືອນວະ ປູກເຂົ້ານີ້ຈັກເດືອນ? 3 ເດືອນວະ 3-4 ເດືອນເລີຍເນາະ ກະໄດ້ກ່ຽວ. ເຂົ້ານາກະ3-4 ເດືອນ ຈັ່ງໃດເພິ່ນກະໄດ້ກ່ຽວ ໄດ້ເກັບ ໄດ້ກ່ຽວກັນລະ. ເອົາຖົງບັກໃຫຍ່ໄປໃສ່ ຄິດວ່າຊິໄດ້ຫອຍ ບໍ່ມີຫອຍພໍໂຕ ມັນບໍ່ທັນອອກເທື່ອ. ມັນຍັງຫົວແລງຢູ່ ຕ້ອງຄ່ຳໆພຸ້ນແຫຼະເນາະ ແລ້ວຝົນຫາກໍຕົກແດ່. ພຸ້ນ ອັນນີ້ສອບຫຍັງບໍ່ຮູ້ ງົວເພິ່ນຢູ່ພຸ້ນ ເຂົາສອບຫຍັງບໍ່ຮູ້ເລີຍ ຢູ່ສະຫວັນລະສອບງົວ ສອບເງິນສອບທອງ ຢູ່ວຽງກະສອບຫຍັງ ກະສອບປຸຍ ກະສອບເຂົ້າ ກະສອບປຸຍ ຢູ່ວຽງນະ. ງົວຊາວບ້ານເພິ່ນລ້ຽງ ສຽງກົບ ສຽງຂຽດ ຂຽດຂີ້ນາ. ອ້າວ ຄລິບນີ້ກໍຊິໄດ້ຝາກໄວ້ສ່ຳນີ້ແຫຼະເດີ ຊິໄດ້ລາກ່ອນ ຖ້າຟັງເບິ່ງຄ່ຳໆແລງໆພຸ້ນແຫຼະ ບ່າວເສືອອາດຈະໄປເຍືອງໄປກ້ານເບິ່ງວ່າມັນຊິມີບໍ່. ຄລິບນີ້ກໍຝາກໄວ້ສ່ຳນີ້ແຫຼະເດີ. ກ່ອນອື່ນເບິດ ບ່າວເສືອຂອບອົກຂອບໃຈລຸງໆ ປ້າໆ ນ້າໆ ອາ ອ້າຍໆ ນ້ອງໆ ທຸກຄົນເນາະ ທີ່ເຂົ້າມາເບິ່ງຕິດຕາມຄລິບບ່າວເສືອ ກົດໄລ້ ມາກົດແຊໃຫ້ບ່າວເສືອນຳແດ່ ແລ້ວກະເບິ່ງຄລິບບ່າວເສືອຈົນຈົບໂດຍບໍ່ຂ້າມໂຄສະນານຳພ້ອມ ແລ້ວກະມາເມັ້ນເປັນກຳລັງໃຈໃຫ້ດີໆຕໍ່ກັນເນາະ. ຄລິບນີ້ກະຝາກໄວ້ສ່ຳນີ້ລະ ໄປກ່ອນ ສະບາຍດີ.